ຕົວນີ້ພໍດີ. ໂອເຄ ສະບາຍດີ ຂ້າພະເຈົ້າຊື່ທ້າວ ສຸລິຍາງ. ມື້ນີ້ເຮົາຈະມາຕອບຄຳຖາມວິຊາເສັ້ນເລຂາຂໍ້ທີ 2 ເນາະ ຄືເປັນຫຍັງໃນຕອນບ່າຍເງົາຂອງວັດຖຸສິ່ງຂອງຕ່າງໆເນາະ ຈຶ່ງສັ້ນກວ່າຕອນເຊົ້າ ແລະ ຕອນແລງເນາະ. ເຮົາມາເບິ່ງຢູ່ໃນຮູບນີ້ ເຮົາອີງໃສ່ຊີວິດປະຈຳວັນຂອງພວກເຮົາເນາະ. ອັນນີ້ແມ່ນຕອນເຊົ້າເນາະ ອັນນີ້ແມ່ນຕອນເຊົ້າ ແສງຕາເວັນໃນຍາມເຊົ້າ ເມື່ອກະທົບໃສ່ເສົາໂຕນີ້ເນາະ ເມື່ອຕ້ອງແສງເນາະ ຕ້ອງແສງໃສ່ເສົາໂຕນີ້ ເຮັດໃຫ້ເສົາໂຕນີ້ເກີດເປັນເງົາຕາມພື້ນດິນເນາະ ເກີດເປັນເງົາຕາມພື້ນດິນເນາະ ຈະມີໄລຍະຍາວໜ້ອຍໜຶ່ງເນາະ L ຫຼືວ່າເກີດເປັນມຸມເນາະ. ອັນນີ້ແມ່ນຍາມຕອນເຊົ້າ. ບາດນີ້ຍາມຕອນບ່າຍເນາະ ຍາມຕອນບ່າຍນີ້ ແສງຕາເວັນຈະກະທົບໃສ່ເສົາເນາະ ເສົາອັນນີ້ຕັ້ງສາກກັບດວງຕາເວັນເນາະ ເງົາຂອງມັນຈະສັ້ນທີ່ສຸດຢູ່ຈຸດນີ້. ເງົາຂອງເສົາຫຼັກທຸງເນາະ ຕົວຢ່າງເສົາຫຼັກທຸງອັນນີ້ເນາະ. ບາດນີ້ໃນຕອນແລງເນາະ ໃນຕອນແລງກະທົບແສງຕາເວັນຈະຕ້ອງແສງກະທົບໃສ່ເສົາຫຼັກທຸງເນາະ ເຮັດໃຫ້ເສົາຫຼັກທຸງເກີດເປັນເງົາຕາມພື້ນດິນເນາະ ເກີດເປັນເງົາຕາມພື້ນດິນເນາະ ແລ້ວກໍເກີດເປັນມຸມໜ້ອຍໜຶ່ງເນາະ ມີໄລຍະຍາວເນາະ L. ໂອເຄ ອັນນີ້ແມ່ນພື້ນດິນເນາະ. ໃນແນວນີ້ເນາະ ຫຼັກການນີ້ເນາະ ເຮົາຈະເວົ້າໄດ້ວ່າ ໜ່ວຍໂລກມີການເຄື່ອນທີ່ຕ້ອງແສງຈາກດວງອາທິດເນາະ ເກືອບຕັ້ງສາກກັບໜ່ວຍໂລກ. ສະນັ້ນ ໃນຕອນບ່າຍຈຶ່ງເຮັດໃຫ້ເງົາຂອງວັດຖຸຈຶ່ງສັ້ນກວ່າຕອນເຊົ້າ ແລະ ຕອນແລງເນາະ. ຂໍຂອບໃຈ. ຂອບໃຈ.